ຍິງແລ້ວທຸກຄົນ ບ່າວຮຽງຍິງແລ້ວ. ໂອ້ ບໍ່ທັນຜູກຊ້ຳ ມັນມາເລີຍທຸກຄົນ. ໂອ້ ບ່າວຮຽງຍິງແລ້ວ ຈັກຊິຖືກບໍ່ຖືກ. ເຫັນແຕ່ໃບຕອງຕີງແວບໆ ແວບໆ ທຸກຄົນ. ເອົາ ສະບາຍດີທຸກຄົນ ຕອນນີ້ບ່າວຮຽງຊິໄປນັ່ງຫ້າງກ່ອນທຸກຄົນ ແລະເຮົາຊິເລາະລັດແລງໄປເລີຍທຸກຄົນເອີຍ ເລາະລັດແລງໄປເລີຍ ແລະພໍ້ບ່ອນໃດທີ່ຖືກໃຈ ແລະບ່າວຮຽງຊິຂຶ້ນຫ້າງດັກສັດປ່າເລີຍທຸກຄົນເອີຍ. ຖາມວ່າບ່າວຮຽງຄືບໍ່ເຄີຍເຫັນໄດ້ສັດປ່າຈາກການນັ່ງຫ້າງຈັກເທື່ອ? ກະທີ່ຈິງກະບ່າວຮຽງບໍ່ເຄີຍໄດ້ດອກທຸກຄົນເອີຍ ບ່າວຮຽງບໍ່ເຄີຍໝານສັດໃຫຍ່ຈາກການນັ່ງຫ້າງຈັກເທື່ອດອກ. ແຕ່ວ່າເຮົາຕ້ອງອີງຕາມສະພາບແວດລ້ອມທຸກຄົນເອີຍ ຄືໃນຊ່ວງນີ້ ຫຼືວ່າໃນເດືອນນີ້ນີ້ ສັດປ່າມັນຫາຍາກທຸກຄົນເອີຍ ມັນແຫ້ງແລ້ງຫຼາຍ ແລ້ວກະໃບໄມ້ມັນຂອບມັນຫຍັງ ເວລາເຮົາໄປລັດເຊົ້າລັດແລງ ແລ້ວກະມັນຮູ້ລະຫັດເຮົາງ່າຍທຸກຄົນເອີຍ ມັນໄດ້ຍິນສຽງລະຫັດເຮົານີ້ ມັນກະໄປແຫຼະທຸກຄົນເອີຍ. ອັນທີສອງມານີ້ກະ ມັນຫາຍາກຫັ້ນແຫຼະທຸກຄົນ ເຮົາຕ້ອງໃຊ້ວິທີການແບບວ່ານັ່ງຫ້າງດັກມັນໂດຍສະເພາະໂລດນະທຸກຄົນ. ກະຄືໃນຊ່ວງນີ້ມັນເປັນຍາມຮ້ອນທຸກຄົນ ຍາມຮ້ອນແຫຼະ ເຮົາຕ້ອງຮູ້ນິໄສຂອງສັດອີກໄດ໋. ນິໄສຂອງໝູນີ້ ມັນຊິບໍ່ມັກແບບຮ້ອນໆດອກ ມັນມັກແບບເຢັນໆ ມັນມັກນອນແບບຢູ່ເຢັນໆ ຫຼືວ່າໄປຫຼິ້ນໄປກິນບ່ອນເຢັນໆ. ສະນັ້ນແຫຼະ ເຮົາໄປນັ່ງຫ້າງນີ້ ເຮົາຕ້ອງໄປຫານັ່ງບ່ອນທີ່ມັນຊຸ່ມເຢັນຕະຫຼອດທຸກຄົນ ມັນມີນ້ຳຄຳບໍ່ ຫຼືວ່າຕາມສາຍຮ່ອງທຸກຄົນເອີຍ. ບ່າວຮຽງຊິໄປນີ້ ບ່າວຮຽງຊິໄປຫານັ່ງຫ້າງແຖວສາຍຮ່ອງໃຫຍ່. ໝູປ່ານີ້ ຍາມນີ້ບ່າວຮຽງຍອມຮັບວ່າຕັ້ງຫາຍາກອີ່ຫຼີເດ້ທຸກຄົນ. ຍິ່ງດີນະ ຖ້າວ່າເຮົາບໍ່ມີນ້ອງໝາມານຳນີ້ ແຮ່ງຫາຍາກ. ເຮົາຕ້ອງອາໄສໂດຍການນັ່ງຫ້າງໂດຍສະເພາະໂລດນະທຸກຄົນ. ແຕ່ວ່າການນັ່ງຫ້າງນີ້ ຍັງບໍ່ໄດ້ໝາຍຄວາມວ່າທີ່ອັນນັ້ນຊິເປັນງານຮ້ອຍເດ້ທຸກຄົນ. ກະນັ່ງຫ້າງກະນັ່ງຖ້າມັນມາເດ້ທຸກຄົນ ຈັກຍາມໃດມັນຊິມານະ. ຖ້າວ່າມັນບໍ່ມາກະຄືແລ້ວ ນັ່ງສອດແຈ້ງໄປຊື່ໆນະທຸກຄົນ. ແຕ່ວ່າກະມີລຸ້ນຢູ່ດອກ. ກະຮອກສອງໂຕໄລ່ກົນກັນທຸກຄົນ. ກະຮອກມັນອອກແລ້ວນະ ຍາມນີ້ນະ. ໄປພຸ້ນເລີຍນະ. ນີ້ທຸກຄົນ ນີ້ນະ ນີ້ ຕາມຮ່ອງເລີຍນີ້. ສົງໄສມັນໄປຫວ່າງລັດແລງນີ້ນະ ໄປໃໝ່ໆນະທຸກຄົນ. ຮ່ອງມັນຫຼຸດເນາະ. ໂຕໃຫຍ່ໆ ທຸກຄົນ. ປາດ ມັນຂ້າມນີ້ທຸກຄົນ ນີ້ ມັນມາແຕ່ພຸ້ນ ມັນຂ້າມໄປ ມັນຫຼຸດແຖວນັ້ນ ແຕກເຂບເລີຍ. ໝ່ອງນີ້ຄັກເດ້ທຸກຄົນ. ນີ້ນະ. ມັນເປັນເລນນ້ຳຄຳທຸກຄົນ ນ້ຳຄຳນີ້ນະ ຊຸ່ມເຢັນຕະຫຼອດເລີຍເນາະ. ນີ້ ມີປ່າຜັກກູດນຳ. ໂອເຄ ບາດນີ້ທຸກຄົນ ບ່າວຮຽງໄດ້ບ່ອນນັ່ງແລ້ວນະ. ບ່າວຮຽງຊິນັ່ງຫ້າງຢູ່ນີ້ແຫຼະທຸກຄົນ. ໝ່ອງນີ້ທຳເລດີຢູ່ ໝ່ອງນີ້ຄັກຢູ່. ເປັນໄງ ຈັກຊິຖືກບໍ່ຖືກທຸກຄົນ. ຮະ ເອົາແລ້ວບາດນີ້ ເອົ້າ ມັນເປັນຈັ່ງໃດ ນີ້ທຸກຄົນ ມັນມານີ້ນະ ມັນມານີ້. ບ່າວຮຽງກຳລັງຂຶ້ນຫ້າງທຸກຄົນເອີຍ ບ່າວຮຽງກຳລັງຂຶ້ນຫ້າງນະ. ໂອ້ ບໍ່ທັນຜູກຊ້ຳ ມັນມາເລີຍທຸກຄົນ. ໂອ້ ບ່າວຮຽງຍິງແລ້ວ ຈັກຊິຖືກບໍ່ຖືກ ເຫັນແຕ່ໃບຕອງຕີງແວບໆ ແວບໆ ທຸກຄົນເອີຍ. ບ່າວຮຽງຍິງເລີຍນະ. ນີ້ ລົງໄປເບິ່ງກ່ອນບາດນີ້ທຸກຄົນ ລົງໄປເບິ່ງກ່ອນ. ນີ້ ມາເບິ່ງທຸກຄົນ ມາເບິ່ງ ມາເບິ່ງບ່ອນບ່າວຮຽງຍິງນະ. ນີ້ ນີ້ທຸກຄົນ ນີ້ນະ ນີ້ບ່ອນບ່າວຮຽງຍິງທຸກຄົນ. ນີ້ໝູປ່າມັນຢືນຢູ່ນີ້ ນີ້ ນີ້ ນີ້ຮອຍມັນທຸກຄົນ. ນີ້ ບ່າວຮຽງຍິງລົງມາແຕ່ພຸ້ນທຸກຄົນ. ໂອ້ ບ່າວຮຽງນັ່ງຢູ່ຫ້າງນະ. ເບິ່ງກ່ອນ ຖືກຢູ່ບໍ່? ໂອ້ ມັນກໍມາຮອດນີ້ທຸກຄົນ ເບິ່ງນະ ຈັກຖືກຈັກບໍ່ຖືກທຸກຄົນເອີຍ. ອ້າຍ ມາລຸ້ນນຳກັນທຸກຄົນ. ພີ້ ມັນແລ່ນຂຶ້ນພີ້ເລີຍນະ ມັນແລ່ນຂຶ້ນພີ້ເລີຍທຸກຄົນ. ນີ້ ໄປພີ້ເລີຍນະ. ເອົາເລີຍບາດນີ້ ທຸກຄົນ ກຳລັງຂຶ້ນທຸກຄົນເອີຍ. ອູ້ ກໍບໍ່ທັນຜູກຊ້ຳນະ ເປ້ບໍ່ທັນຜູກຊ້ຳ ມາເລີຍ. ວ້າຍ ຈັກຖືກຈັກບໍ່ຖືກທຸກຄົນ. ບ່າວຮຽງຍິງ ເຫັນແຕ່ໃບໄມ້ຕີງຊື່ໆ ກັບເຫັນຄຸມຸມຄຸມຸມໜ້ອຍໜຶ່ງນະ. ເຮົາຊິຫາເບິ່ງເລືອດມັນກ່ອນທຸກຄົນ ຫາເບິ່ງເລືອດກ່ອນນະ. ເຮົາຕ້ອງເບິ່ງຮອຍມັນທຸກຄົນ. ໂອ້ຍ ໝູນ້ອຍນະທຸກຄົນ. ນີ້ຮອຍນ້ອຍໆໜຶ່ງນະ ນີ້. ເອົາ ກໍຊິຖືກຢູ່ບໍ່ເດ້ ໝູນ້ອຍໆນີ້ນະ. ອໍ ນີ້ ມັນຂຶ້ນໄປນີ້ເລີຍນີ້ລະ ຊິນຳໄປນີ້ທຸກຄົນ ນຳເບິ່ງປອດນ້ຳນີ້. ເອົາ ມັນກຳລັງລົງມາຮອດນີ້ທຸກຄົນ ຍ່າງນ້ຳມາ ຕວມ ຕວມ ຕວມມານີ້. ມັນຂຶ້ນມາຮອດນີ້ທຸກຄົນ ຂຶ້ນມາຮອດນີ້ ແລ້ວກະອີກໂຕໜຶ່ງກຳລັງຮອດນີ້ ນີ້ອີກໂຕໜຶ່ງ ແລ້ວກະຊຸມໝູ່ມັນອີກກະຢູ່ໃນນີ້ກະມີຢູ່ປະມານສີ່ຫ້າໂຕນີ້ແຫຼະທຸກຄົນ. ນີ້ ແຕ່ວ່າໂຕນີ້ນີ້ມາຮອດກ່ອນນີ້ ນີ້ ບ່າວຮຽງຍິງກ່ອນທຸກຄົນ ຈັກຊິຖືກບໍ່ຖືກບາດນີ້. ເອົ້າ ມາເບິ່ງນຳກັນທຸກຄົນ ມາລຸ້ນນຳກັນ ນຳແກະອັນນ່າຮອຍນຳກັນທຸກຄົນ. ນີ້ມັນໄປນີ້ທຸກຄົນ ນີ້ນະ ນີ້ໄປນີ້ເລີຍ ນີ້ໄປນີ້. ນີ້ຮອຍມັນ ນີ້ຮອຍມັນ ມັນອາດຈະໄປນີ້ທຸກຄົນນະ. ໄປນີ້ເລີຍທຸກຄົນ ມຸງຫາພຸ້ນເລີຍນະ. ເອີ ບາດນີ້ ໄປນີ້ບໍ່? ນີ້ນ້ຳກະຟົງກະຈຸຍຂຶ້ນມານີ້ທຸກຄົນ ນີ້ ໄປນີ້ເລີຍນະ ນີ້ໄປນີ້ເລີຍທຸກຄົນ ນີ້ໄປນີ້ ໄປນີ້ນະ ນີ້ ນີ້ນ້ຳທຸກຄົນ ນ້ຳຫຼືເລືອດວະ ຮະ ເລືອດບໍ່ຈັກ. ໄປນີ້ເລີຍທຸກຄົນ າແລ້ວທຸກຄົນເອີຍ ບໍ່ເຫັນເລືອດມັນນະ. ເອົາແລ້ວບາດນີ້ ສົງໄສຢ້ານບໍ່ຖືກທຸກຄົນເອີຍ ບໍ່ເຫັນເລືອດມັນນະ. ເຮົານຳຂຶ້ນມານີ້ກະໄດ້ໄກເຕີບເລີຍໄດ໋. ເຮົານຳຈາກອັນນ່າ ຮອຍມັນຂຶ້ນມາ ແລ້ວກະອັນນັ້ນ ຮອຍຂີ້ຕົມມັນນະ ກັບຮອຍນ້ຳທີ່ວ່າມັນລົງນ້ຳແລ້ວມັນໂດດຂຶ້ນມານີ້ ນ້ຳມັນຖືກຕາມໃບໄມ້ໃບຫຍັງ ເຮົານຳຂຶ້ນມາຮອດແຕ່ນີ້ ແຕ່ວ່າເຮົາບໍ່ເຫັນເລືອດມັນທຸກຄົນ. ອັນນີ້ແຫຼະບັນຫາຫຼັກໆມັນທຸກຄົນ. ໂອ້ ປວດຫົວເລີຍບາດນີ້. ເຮົາຊິຫາໄປເບິ່ງອີກທຸກຄົນ ລາງເທື່ອມັນຖືກແຫຼະ ເລືອດມັນອອກໄກກໍມີນະ. ເຮົາຊິຫາໄປອີກທຸກຄົນ ບໍ່ແນ່ທຸກຄົນ ບໍ່ແນ່ ບໍ່ແນ່. ຫາເບິ່ງກ່ອນ ຢ່າຟ້າວຖອດໃຈທຸກຄົນ ຫາເບິ່ງຈົນສຸດຄວາມສາມາດ. ເອົາ ນຳຕໍ່ບັດນີ້ທຸກຄົນ ເອົາ ນຳຕໍ່ ນຳຕໍ່ທຸກຄົນ. ເອົາໃຈຊ່ວຍບ່າວຮຽງ ນຳຊ່ວຍກັນນະ. ມາກໍມາຜູ້ດຽວທຸກຄົນເອີຍ ທຳໄມມັນຈໍຄັກປານນີ້ນະ. ນີ້ ເຫັນແຕ່ຮອຍຂີ້ຕົມນີ້ ນີ້ ມານີ້ນີ້ ແຕ່ວ່າຮອຍເລືອດບໍ່ເຫັນທຸກຄົນ. ເບິ່ງໄປອີກນະ. ຈະໄປທາງໃດນີ້ທຸກຄົນ. ເລີຍ ເຮົາເຊົານຳແລ້ວບາດນີ້ທຸກຄົນເອີຍ. ກໍຄືເຮົາສັນນິຖານອອກໄດ້ແບບງ່າຍໆເລີຍທຸກຄົນ ກໍຄືບໍ່ຖືກນະ. ໂອ້ຍ ພາດອີກແລ້ວທຸກຄົນເອີຍ ບ່າວຮຽງຍິງນີ້ ພາດແລ້ວ. ໂຕຫວ່າງກ່ອນຫັ້ນກໍພາດ ໂຕນີ້ນີ້ກໍພາດອີກແລ້ວ. ໂອ້ ຈະແມ່ນມັນຄັກບາດນີ້ທຸກຄົນເອີຍ ບ່າວຮຽງຍິງພາດອີກແລ້ວ. ມັນ ອັນນັ້ນ ສະຖານະການມັນຄັບຂັນເກີນໄປນະ ຢ່າທຸກຄົນ. ນີ້ ເອື້ອ ເອື້ອລົງມາ ຊິອອກມານີ້ບ່ອນເປັນແປ້ນນີ້ກໍບໍ່ ນີ້ ນີ້ ບ່ອນເປັນແປ້ນນີ້ ຊິອອກມານີ້ນີ້ກໍບໍ່ທຸກຄົນ. ໂອ້ ໂອ້ ຫາງບ່າວຮຽງນະ ບ່າວຮຽງກຳລັງຊິຂຶ້ນພູອູຫັ້ນຢູ່ຫັ້ນທຸກຄົນ ຫາຢູ່ໝ່ອງນະ. ແຕ່ວ່າມັນອອກມານີ້ນີ້ ໂອ້ຍ ທຸກຄົນເອີຍ ນາຍເອົາຊື່ໆນະ ຍິງໝູບໍ່ຖືກທຸກຄົນ. ປະມານ 20 ໂລນະ ເຮົາເບິ່ງຈາກຮອຍມັນທຸກຄົນ ໂຕບໍ່ໃຫຍ່ນະ. ຖ້າວ່າໂຕໃຫຍ່ນີ້ອາດຊິຖືກກໍມີ ເພາະມັນເປົ້າໃຫຍ່ນະ. ບ່າວຮຽງຍ່າງລົງມາແຕ່ເທິງຫັ້ນ ເຫັນແຕ່ພຸ່ມໄມ້ຕີງຊື່ໆ ແລ້ວກັບເຫັນຄຸມມຸມຄຸມມຸມໜ້ອຍໜຶ່ງ ແລ້ວບ່າວຮຽງຍິງເລີຍນະ. ສາເຫດທີ່ບ່າວຮຽງຍິງເລີຍ ຫຼືວ່າສາເຫດທີ່ບ່າວຮຽງ ອັນນ່າ ຍິງບໍ່ຖືກນີ້ ມັນມີຫຼາຍປັດໄຈທຸກຄົນເອີຍ ມີຫຼາຍປັດໄຈນະ ບ່າວຮຽງຊິເລົ່າສູ່ຟັງນະ. ກໍຄືເຮົາມານີ້ໄດ້ບໍ່ພໍຮອດ 5 ນາທີທຸກຄົນເອີຍ ບ່າວຮຽງມາໄດ້ບໍ່ພໍຮອດ 5 ນາທີ. ບ່າວຮຽງມາແລ້ວ ບ່າວຮຽງມາເລາະເບິ່ງທຳເລນີ້ກ່ອນ ໃນບ່ອນທີ່ມັນຊິລົງມາກິນນີ້ ເລາະເບິ່ງທຳເລມັນນີ້ປະມານ 3 ນາທີ ແລ້ວບ່າວຮຽງຂຶ້ນບາດນີ້ ບ່າວຮຽງຂຶ້ນ ອັນ ກຳລັງວ່າຊິຜູກອູຜູກເປ້ທຸກຄົນເອີຍ ບໍ່ທັນຜູກຊ້ຳນະ ໄດ້ຍິນລະຫັດມັນມາແລ້ວທຸກຄົນ ໄດ້ຍິນລະຫັດມັນມາແລ້ວ ບ່າວຮຽງຢຸດກ່ອນຟັງ ພໍດີມັນມາອີ່ຫຼີ ມັນມາອີ່ຫຼີແຫຼະ ບ່າວຮຽງຕັດສິນໃຈຍິງໄວທຸກຄົນເອີຍ ເພາະວ່າບ່າວຮຽງນີ້ຢ້ານມັນຖືກກິ່ນບ່າວຮຽງທຸກຄົນ ເພາະວ່າກິ່ນບ່າວຮຽງນີ້ຍັງໃໝ່ໆໜຶ່ງ ບ່າວຮຽງຫົວແຕ່ຂຶ້ນ ອັນນ່າ ຫ້າງນີ້ ໄດ້ບໍ່ພໍຮອດ 3 ນາທີຫາ 5 ນາທີນະທຸກຄົນ. ກິ່ນໃນໂຕເຮົານີ້ ເວລາເຮົາຢູ່ບ່ອນໃດບ່ອນໜຶ່ງນີ້ ປະມານ 30 ນາທີຫາ 40 ນາທີພຸ້ນ ມັນຈັ່ງຫາຍທຸກຄົນ. ແລະບ່າວຮຽງກໍເລີຍຕັດສິນໃຈຍິງເລີຍ ຢ້ານມັນຖືກກິ່ນ ແລະຊິບໍ່ມີໂອກາດໄດ້ຍິງທຸກຄົນ. ແລ້ວກໍເຮົາກໍຕ້ອງບວກກັບອັນນັ້ນນຳນະ ບວກກັບຈັງຫວະນຳທຸກຄົນ. ເຮົາກະວ່າເຮົາຍ່າງເຫັນແຫຼະ ບ່າວຮຽງຍິງເລີຍ. ບ່າວຮຽງເປີດໄຟຂຶ້ນແລ້ວມັນແລ່ນອອກໜ້ອຍໜຶ່ງ ມັນແລ່ນອອກໜ້ອຍໜຶ່ງ ພໍດີບ່າວຮຽງຍ່າງເຫັນແຫຼະ ບ່າວຮຽງຍິງເລີຍນີ້ແຫຼະ. ສາເຫດທີ່ບ່າວຮຽງຍິງໄວ ແລ້ວກໍຍິງບໍ່ຖືກທຸກຄົນ ໝູກໍໂຕນ້ອຍອີກນະ. ໂອ້ຍ ຈະແມ່ນມັນຄັກ. ແລ້ວກໍມີອີກໜຶ່ງສາເຫດທີ່ບ່າວຮຽງຍິງບໍ່ຖືກ ນີ້ ບ່າວຮຽງຊິພາມາເບິ່ງທຸກຄົນ. ນີ້ບັນຫາມັນຫຼັກໆສຳຄັນທຸກຄົນ ບ່າວຮຽງຖືງານແຜດນາຍພານໃຫຍ່ມານະ ແກັບແຝດທຸກຄົນ ມັນອອກແຕ່ລາວດຽວ ອອກລຳດຽວເທົ່ານັ້ນ. ນີ້ມັນອອກເບື້ອງຂວານີ້ ເບື້ອງນີ້ບໍ່ອອກທຸກຄົນ. ນີ້ສາເຫດທີ່ເຮົາຍິງມັນບໍ່ຖືກທຸກຄົນເອີຍ. ບ່າວຮຽງນີ້ເລັງສູນກາງນີ້ທຸກຄົນ ເລັງສູນກາງນະ. ໂອ້ ນີ້ແຫຼະທຸກຄົນ ຖ້າວ່າອອກເບິດສອງລຳນີ້ ໂອ້ຍ ອອບຍອບເລີຍທຸກຄົນ. ບ່າວຮຽງໝັ້ນໃຈຂະໜາດໃດ ບ່າວຮຽງຂຶ້ນເບິດສອງລຳເລີຍໄດ໋ ຍິງອົງຢານີ້ທຸກຄົນ. ນີ້ຮອຍຕີນບ່າວຮຽງ ຫວ່າງບ່າວຮຽງຍ່າງລົງມາທຳອິດນະ ນີ້ ນ້ຳກໍຍັງຂຸ່ນຢູ່ດອກທຸກຄົນ. ນີ້ບ່າວຮຽງຍ່າງລົງມາ ແລ້ວບ່າວຮຽງກໍເລາະເບິ່ງທຳເລ ແລ້ວມາກິນນ້ຳຢູ່ນີ້ ແລ້ວກໍຂຶ້ນໄປນີ້ ຊິເຫິງພໍປານໃດທຸກຄົນເອີຍ. ໃຄແນ່ແຕ່ມັນມາກໍມາຈົບເຈືອ ມັນບໍ່ຖືກກິນຈົບເຈືອໃດ. ສາເຫດທີ່ມັນບໍ່ຖືກກິນງ່າຍກໍຄືໝູນ້ອຍທຸກຄົນ ມັນບໍ່ທັນຈັກຄວາມອີ່ຫຍັງດອກ ໝູນ້ອຍຫັ້ນ. ຖ້າວ່າໝູຖອກລົງມາ ມັນມາໃກ້ໃນລະດັບສ່ຳນີ້ ມັນໄປແຕ່ເຫິງແລ້ວທຸກຄົນເອີຍ. ນີ້ຍັງວ່າໝູນ້ອຍແລ້ວ ມັນຍັງຍ່າງນ້ຳມານີ້ຮອດນີ້ແຫຼະທຸກຄົນ. ນີ້ກໍໜ້າເສຍດາຍທຸກຄົນເອີຍ ກະຊົ່ວຍິງແຫຼະ ມັນບໍ່ໄກປານໃດທຸກຄົນ ບ່າວຮຽງຍິງແລ້ວກໍບໍ່ສູງນະ. ນີ້ແຫຼະ ພາດແລ້ວທຸກຄົນ ພາດແລ້ວ ພາດແລ້ວ. ກະເຮົາຊິນັ່ງຢູ່ນີ້ຕໍ່ໄປບໍ່ໄດ້ອີກແລ້ວໄດ໋ທຸກຄົນ ເພາະວ່າເຮົາໄດ້ຍິງແລ້ວເດ້ ເຮົາໄດ້ຍິງແລ້ວ ເຮົາໄດ້ກໍ່ກວນແລ້ວທຸກຄົນ. ຈັກຊິໄປທາງໃດແລ້ວບາດນີ້ ບ່າວຮຽງ ຂະໜາດວ່າບ່າວຮຽງເລັງໆໆມານີ້ ຢ້ານວ່າມັນຄ່ຳໄດ໋ນີ້ທຸກຄົນ. ປານນັ້ນກໍຍັງມືດໄດ໋ ບ່າວຮຽງເລັງມານີ້ ໄກສົມຄວນໄດ໋ຈາກຖ້ຳມານີ້ທຸກຄົນ. ເພາະວ່າໃນບ່ອນນີ້ບ່າວຮຽງເຄີຍມານັ່ງ ແລ້ວບ່າວຮຽງຕິດໃຈທຸກຄົນເອີຍ ແລ້ວບ່າວຮຽງຄິດຢາກມານັ່ງອີກ ກໍເລັງໆໆມາໃສ່ ເລັງມາໃສ່ກໍພໍດີເຈີກັນພໍດີເລີຍທຸກຄົນ. ກໍໄດ້ຍິງຈົບເຈືອ ແຕ່ວ່າຍິງບໍ່ຖືກນີ້ແຫຼະ ໂຕມັນໜ້າຍ. ຈັກຊິໄປທາງໃດບາດນີ້ ຕັນປັນຍາເລີຍທຸກຄົນ. ມີແຕ່ວ່າເຮົາຊິເລາະໄປຫາໝ່ອງອື່ນອີກ ທຳເລອື່ນ ພໍ້ໝ່ອງໃດທີ່ມັກແລ້ວກະຊິນັ່ງຫັ້ນແຫຼະທຸກຄົນ. ເຮົາຊິເລາະໄປນຳສາຍຫ້ວຍນີ້ແຫຼະທຸກຄົນ. ແລ້ວນົກອີ່ຫຍັງ ນົກເຈົ້າທຸກຄົນ ນົກເຈົ້ານະ. ມັນຊິມາຢູ່ແນວນັ້ນທຸກຄົນ. ກຳລັງວ່າຊິໄປຂຸບເອົາທຸກຄົນ. ໂອ້ ວ່າຊິໂດດຈ່ອງກະມື່ນນີ້ກ່ອນທຸກຄົນ ມື່ນນີ້ກ່ອນນະ ວ່າຊິໂດດຈ່ອງ. ປາດໂທ້ທຸກຄົນ ມາເບິ່ງນຳກັນນະ ເບິ່ງນີ້ ຄວາມເດືອດທຸກຄົນ ຈັກເດືອດສ່ຳໃດນະ. ເບິ່ງນີ້ ໝູມັນກິນທຸກຄົນ ເບິ່ງນີ້ ນີ້ ມັນຖອນກິນເຕີຍນີ້ນະ ມັນຖອນກິນຍອດເຕີຍທຸກຄົນ. ໂອ້ຍ ຫວ່າງແລ້ງນີ້ທຸກຄົນ ນ້ຳຍັງຂຸ່ນຢູ່ນີ້. ອໍ ເບິ່ງ ໂອ້ ກະປູຍັງໄຕ່ຢູ່ທຸກຄົນ. ໂອ້ ມັນບໍ່ແມ່ນຫວ່າງແລ້ງນີ້ທຸກຄົນ ສົງໄສຫວ່າງຕອນທີ່ບ່າວຮຽງຍິງໝູອົງຢານີ້ແຫຼະທຸກຄົນ. ຕອນທີ່ບ່າວຮຽງຍິງອົງຢານີ້ ມັນຢູ່ໃກ້ໆກັນນີ້ທຸກຄົນ ປະມານ 100 ປາຍແມັດນີ້ ມັນຢູ່ໃກ້ໆ ສົງໄສມັນຫຼຸດຢູ່ນີ້ ຕອນບ່າວຮຽງຍິງ ບ່າວຮຽງຍິງແລ້ວຢ້ານມັນຕື່ນໄປ ມັນແຕກໄປບາດນີ້ທຸກຄົນ. ນີ້ ບາງທີມັນເຮັດ ປາດ ໂອ້ຍ ແມ່ນແຫຼະ ແມ່ນແຫຼະ. ບ່າວຮຽງໄດ້ບ່ອນນັ່ງແລ້ວບາດນີ້ທຸກຄົນເອີຍ. ຫວ່າງບ່າວຮຽງຍ່າງເລາະມານະ ບ່າວຮຽງພໍ້ກຸ່ມໝູທຸກຄົນ. ໝູມັນອອກດ່ານນະ ມັນອອກໄປຫາກິນໝາກເດືອຍໃກ້ສຸກທຸກຄົນ. ບ່າວຮຽງພໍ້ ບ່າວຮຽງເຂົ້າສອງເທື່ອພຸ້ນ ບໍ່ໄດ້ທຸກຄົນ ມັນຖືກກິນນະ. ພໍດີມັນຍັງຢູ່ໃນດອນໂຕນີ້ນີ້ ບ່າວຮຽງມາລັດໜ້າມັນທຸກຄົນ. ກະຈັກມັນຊິມາຈັກບໍ່ແຫຼະ ແຕ່ວ່າເຮົາມາດັກມັນກ່ອນ ເຮົາເຂົ້າຫາມັນບໍ່ໄດ້ເລີຍ ໃບໄມ້ມັນຂອບແຮງທຸກຄົນ ມັນອັນນັ້ນ ໄດ້ຍິນລະຫັດເຮົານະ. ສອງເທື່ອຜູ້ບ່າວຮຽງເຂົ້າ ບ່າວຮຽງເພາະບາງຢານີ້ ມັນຫາກິນໝາກເດືອຍໄກ່ທຸກຄົນ. ໝ່ອງບ່າວຮຽງນັ່ງນີ້ກໍມີຄືກັນໝາກເດືອຍໄກ່ ແຕ່ວ່າຈັກຊິມາຈັກບໍ່. ເຮົານັ່ງດັກມັນໄວ້ຖ້າທຸກຄົນ. ນີ້ມັນຢູ່ໃນດອນໂຕນີ້ນີ້ ມັນຍັງບໍ່ທັນໄປໃສທຸກຄົນ. ບ່າວຮຽງຂຶ້ນກົກຮັງນີ້ ພໍດີເລີຍທຸກຄົນ. ມັນຊິເປັນດ່ານປ່າໂຈດນະ. ນີ້ກົກໝາກເດືອຍໄກ່ຢູ່ໃນນີ້ ກົກໝາກເດືອຍໄກ່. ຖ້າວ່າມັນມານີ້ ເຮົາຍິງເລີຍທຸກຄົນ ຍິງແບບບໍ່ຕ້ອງເປີດໄຟເລີຍ ເພາະວ່າມັນເດືອນແຈ້ງນະ. ເຮົາຊິຍິງເລີຍ ຖ້າວ່າມັນມານີ້. ໝູປ່າມັນມາທຸກຄົນ ມັນຍ່າງອ້ອມໄປນະ. ມັນຍ່າງໂຄ້ງໄປນີ້ນະ ໂຄ້ງດ້ານນ້ອຍໆ ຕົວນີ້ທຸກຄົນ. ໂຫດໄປທາງໜ້າພຸ້ນເລີຍນະ ໂຄ້ງ6 ກິໂລນະ. ມັນບໍ່ມາຊື້ບ່າວຮຽງຊ້ຳທຸກຄົນ. ສຽງອາ ອາ ອາ ຢູ່ພຸ້ນເລີຍທຸກຄົນ. ຫ່າງຈາກນີ້ໄປປະມານ 30 ແມັດທຸກຄົນ. ມັນໄປພຸ້ນເລີຍນະ. ກຸ່ມໝູປ່າໂຕທີ່ບ່າວຮຽງພໍ້ວ່າຊັ້ນນະ ຕອນທີ່ບ່າວຮຽງມານະ ມັນອອກມານີ້ ແຕ່ວ່າມັນອອກຄົນລະບ່ອນກັບບ່າວຮຽງນັ່ງຢູ່ນີ້ນະ. ມາອີກແລ້ວທຸກຄົນ ມາອີກແລ້ວ. ຟັງສຽງນະ ໝູປ່າມັນມາອີກແລ້ວນະ. ແຈ້ງແລ້ວບາດນີ້ທຸກຄົນເອີຍ ບ່າວຮຽງຊິລົງຕາຫາງກ່ອນນະ. ນີ້ ມື້ຄືນນີ້ໝູນີ້ມັນມານີ້ທຸກຄົນ ໝູນີ້ມັນມານີ້ ບ່າວຮຽງພໍ້ຢູ່ພຸ້ນຕອນຄ່ຳໆນະ. ຕອນບ່າວຮຽງຍິງໝູແລ້ວ ແລ້ວບ່າວຮຽງຍ່າງມາ ບ່າວຮຽງພໍ້ຢູ່ພຸ້ນ ພໍ້ຢູ່ພຸ້ນ ແລ້ວບ່າວຮຽງມານັ່ງດັກຢູ່ນີ້ທຸກຄົນ. ຫັ້ນ ຕົ້ນໄມ້ບ່າວຮຽງນັ່ງດັກຢູ່ພຸ້ນ ຕົ້ນໄມ້ໃຫຍ່ໆ ໂຕນັ້ນນະ. ແລ້ວມັນມາແຕ່ພຸ້ນບາດນີ້ ມັນມາແຕ່ພຸ້ນ ແລ້ວມັນມາພີ້ເລີຍທຸກຄົນ. ນີ້ ມັນມານີ້ ມັນມາດຸດຢູ່ນີ້ທຸກຄົນ. ນີ້ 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 ມັນມາດຸດຢູ່ນີ້ ນີ້ ມື້ຄືນນີ້ນະ. ນີ້ຮອຍມັນນີ້ ນີ້ ນີ້ຮອຍມັນນີ້ ນີ້ ກໍບໍ່ໄກດອກ ຈາກບ່າວຮຽງນັ່ງນີ້ທຸກຄົນ. ຫັ້ນ ບ່າວຮຽງນັ່ງຢູ່ນຳກົກໂຕນັ້ນ ຫັ້ນ ກົກຮັງໂຕນັ້ນ ແຕ່ວ່າມັນແນມບໍ່ເຫັນທຸກຄົນເອີຍ. ເດືອນແຈ້ງກໍແມ່ນ ຖ້າວ່າມັນຢູ່ໃກ້ໆ ອັນບ່າວຮຽງເຫັນ ບ່າວຮຽງຍິງເລີຍ ແບບບໍ່ໄຕ້ໄຟທຸກຄົນເອີຍ. ແລ້ວກໍຊຸມໝູ່ມັນນະ ໝູ່ມັນຍ່າງອ້ອໆໆໆລົງພຸ້ນເລີຍນະ. ໂອ້ ລົງພຸ້ນເລີຍ. ໜ້າເສຍດາຍທຸກຄົນ ມັນບໍ່ອອກໄປທາງບ່າວຮຽງນະ. ມີໂຕໜຶ່ງຍ່າງເຂົ້າໄປໃນຫັ້ນ ຍ່າງເຂົ້າໄປໃນນີ້ ມັນມີຕົ້ນໝາກເດືອຍໄກ່ທຸກຄົນ ແຕ່ວ່າມັນກໍຍັງບໍ່ອອກໄປອີກເດ້ ບ່ອນທີ່ບ່າວຮຽງຢູ່ ມັນຢູ່ໃນນີ້ທຸກຄົນ. ມັນກໍຍ່າງກັບຄືນອີກ ມັນກິນໝາກເດືອຍໄກ່ແລ້ວ. ໂຕໃດມາກໍມາທາງດຽວກັນ ໂຕໃດມາກໍມາທາງດຽວກັນທຸກຄົນເອີຍ. ບ່າວຮຽງນັ່ງບໍ່ຖືກຈຸດມັນນະ. ທີ່ຈິງຫັ້ນ ບ່າວຮຽງມາລັດຖືກແລ້ວ ແຕ່ວ່າບ່າວຮຽງນັ່ງບໍ່ຖືກຈຸດມັນຊື່ໆ ທຸກຄົນເອີຍ. ກໍໜ້າເສຍດາຍຢູ່ນະ. ສະຫຼຸບແລ້ວບ່າວຮຽງຢູ່ກັບສັດປ່າມື້ຄືນນີ້ເກືອບເບິດຄືນເລີຍນະທຸກຄົນ. ປາດໂທ້ ວ່າ ຖ້າວ່ານັ່ງຖືກຈຸດ ຫຼືວ່າອັນນັ້ນ ບ່າວຮຽງເຫັນໂຕມັນນີ້ ຮຽບຮ້ອຍໂລດ ບ່າວຮຽງຊິເຮັດທຸກຄົນ ຍິງແບບບໍ່ໄຕ້ໄຟເລີຍນະ. ເດືອນແຈ້ງຄັກອີ່ຫຼີມື້ຄືນນີ້. ມີແຕ່ວ່າບ່າວຮຽງຊິເລາະລັດເຊົາເມືອເລີຍທຸກຄົນເອີຍ. ໃກ້ກັນທຸກຄົນ. ທັນມັນດອກທຸກຄົນ ໄກ່ກໍໄດ້ ມັນຄັນແລ່ນເລີຍ. ຄັນພໍ້ກໍຈັກຊິໄດ້ຍິງມັນຈະບໍ່ ຕາມັນດີໄກ່. ນີ້ໝາກເດືອຍໄກ່ສຸກທຸກຄົນ. ໂອ້ ພໍດີເຫຼືອງເຕັມຕົ້ນເລີຍນະ ໝາກເດືອຍໄກ່ສຸກ. ນີ້ແຫຼະ ໝູມັນມາກິນນີ້ແຫຼະທຸກຄົນ ບ່າວຮຽງພໍ້ມື້ຄືນນີ້ນະ. ນີ້ ເບິ່ງນີ້ ນີ້ ມີແຕ່ຮອຍໝູເຂົາກິນທຸກຄົນ. ໂອ້ ໜ້າເດ້. ໂອ້ ນີ້ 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 ມີແຕ່ຮອຍໝູເຂົາກິນ. ບ່າວຮຽງພໍ້ໃນນີ້ແຫຼະມື້ຄືນນີ້ທຸກຄົນ ໝູອະ. ບ່າວຮຽງຍ່າງມາທາງນະ ບ່າວຮຽງພໍ້ຢູ່ພຸ້ນ ນີ້ ບ່າວຮຽງພໍ້ຢູ່ພຸ້ນ. ປາດ ແຕກຖີບເລີຍທຸກຄົນເອີຍ. ມັນມາກິນໝາກເດືອຍໄກ່ສຸກ ໝາກຊິຫຼົ່ນຍັງບໍ່ມີ ຂະໜາດວ່າສຸກເຕັມຕົ້ນໄດ໋ນີ້ທຸກຄົນ. ຍັງເຫຼືອແຕ່ຊ່ຳນີ້ ນີ້ ປາດ ແຕກຖີບເລີຍນະ. ໂອ້ ແລ່ນຂຶ້ນໄປໝົດທຸກຄົນ. ເບິ່ງມັນຫຍ້ຳນີ້ທຸກຄົນ ນີ້ມັນຫຍ້ຳນີ້ ນີ້ມັນຫຍ້ຳນີ້ ນີ້ແຫຼະ ໝູກຸ່ມນີ້ແຫຼະທຸກຄົນ. ປາດ ຈົນແປນເບິດຖີບເລີຍທຸກຄົນ. ໂອ້ ມື້ແລງນີ້ມັນຕ້ອງມາອີກໂລດ ມື້ແລງນີ້ ມື້ແລງນີ້ ບ່າວຮຽງຊິມາແຕ່ເວັນ ມື້ແລງ ຊິມານັ່ງດັກມັນກ່ອນໂລດ ມື້ແລງນີ້ ມັນຕ້ອງມາໂລດ ມື້ແລງນີ້ ບໍ່ໂຕໜຶ່ງກໍໂຕໜຶ່ງແຫຼະ ມັນຊິເຂົ້າແທນ. ເຮີ້ຍ ງູອີ່ຫຍັງວະ ງູອີ່ຫຍັງວະທຸກຄົນ ເບິ່ງນະ ນີ້ ເຮີ້ຍ ງູອີ່ຫຍັງວະ. ມີຖ້ຳເສີຍຢູ່ນີ້ທຸກຄົນ ມີຖ້ຳແລ້ວກໍມີຄົນມານອນ ເຂົາເອົາແປ້ນມາປູກາດໆໆກັນແນວນີ້ ມານອນຢູ່ນີ້ນະ ທຸກຄົນເອີຍ. ນີ້ ບ່າວຮຽງມາປ່າແຕ່ລະເທື່ອກະ ສະຖານທີ່ບ່ອນນີ້ນີ້ເກືອບຢາກວ່າ ຂໍອະໄພຊະທຸກຄົນ ສ່ຳວ່າປ່າຂີ້ບ່າວຮຽງເລີຍນະ ປານນັ້ນບ່າວຮຽງຍັງບໍ່ທັນຮູ້ວ່າມີຖ້ຳຢູ່ນີ້ເດ້ ແລ້ວກະມີໄມ້ເຂົາປູໃນນີ້ ນອນສະບາຍໆເລີຍທຸກຄົນ ເປັນຕຽງເລີຍນະ. ຖ້ຳໃຫຍ່ສົມຄວນເດ້ ກວ້າງປະມານ 7 ແມັດທຸກຄົນ. ນີ້ຍາມຝົນນີ້ຢູ່ໄດ້ສະບາຍເລີຍ. ບ່າວຮຽງກໍເລາະໂຕນລົງມານີ້ ບໍ່ຄິດວ່າມັນມີຖ້ຳຢູ່ນີ້ນະ. ມີຖ້ຳເສີຍທຸກຄົນນີ້. ເອົ້າ ຍາມຝົນກໍຊິມາຊົນຢູ່ນີ້ແຫຼະບາດນີ້. ເທື່ອໜ້າເທື່ອໃນອີກທຸກຄົນ ຄັກອີ່ຫຼີ. ມີງູເສີຍ ຈັກງູອີ່ຫຍັງຢູ່ນີ້ຫັ້ນນະ. ຈັກງູອີ່ຫຍັງ ມັນຍັງບໍ່ທັນໄປເສີຍເລີຍທຸກຄົນ. ອັນນີ້ ຍາມຝົນນີ້ຊົນໄດ້ທຸກຄົນ ແຕ່ວ່າຖ້າວ່າເປັນຍາມຝົນອີ່ຫຼີອີ່ຫຼໍຫັ້ນ ນ້ຳຄືຊິມີ ມັນຄືຊິເຕັມໃນນີ້ນະ. ນ້ຳຄືຊິມີເຕັມໃນນີ້. ໃຜເດ້ມາຢູ່ນີ້ທຸກຄົນ. ເຂົາເຮັດຄັກອີ່ຫຼີ ເຂົາເຮັດນີ້. ນີ້ປາກຖ້ຳທຸກຄົນ ຫັ້ນນະ. ຄັກອີ່ຫຼີທຸກຄົນ. ເອົ້າ ມາເທື່ອໜ້າຊິມາພັກຢູ່ນີ້ແຫຼະຊັ້ນນະ. ຄືຈັ່ງຄັກເນາະ. ມັນເປັນປ່າລອບໆນີ້ເດ້ທຸກຄົນ ກໍມັນຊິບໍ່ເຫັນນະ. ບ່າວຮຽງທ່ຽວກໍທ່ຽວໄດ້ເລີຍ ແຕ່ວ່າທ່ຽວທາງເສັ້ນລຸ່ມພຸ້ນ ບໍ່ຮູ້ວ່າມີຖ້ຳຢູ່ນີ້ນະ. ນີ້ໝາກເດືອຍໄກ່ທຸກຄົນ ນີ້ ເບິ່ງນະ. ນີ້ໝາກສຸກມັນຊິເປັນແນວນີ້ທຸກຄົນ ຫັ້ນນະ. ນີ້ ງູມັນມັກຄືຫຍັງນີ້ ຫວານເຢັນໆເດ້ທຸກຄົນ. ນີ້ ໝາກເດືອຍໄກ່ ໂຕນີ້ເປັນບໍ່ດົກປານໃດທຸກຄົນ ມັນບໍ່ດົກປານໃດ. ນີ້ ນີ້ເດ້ ນີ້ແຫຼະ ໃນແຖວນີ້ແຫຼະ ບ່າວຮຽງພໍ້ເມື່ອຄືນນີ້ນະ. ພຸ້ນ ຕົ້ນໂຕທີ່ມັນກິນມັນເຂົ້າຄັກໆຢູ່ພຸ້ນ ຕົ້ນດົກໆຢູ່ເທິງ. ຝາກກົດໄລກົດແຊທຸກຄົນເດີ. ແມ່ຍັງຊິປິດຄລິບໄວ້ຊ່ຳນີ້ກ່ອນນະ. ແມ່ຍັງຊິຂໍໂຕເມືອນອນພັກຜ່ອນກ່ອນທຸກຄົນ. ຫິວນອນແຮງມື້ຄືນນີ້ ຫິວນອນນຳໝູປ່າແຫຼະທຸກຄົນເອີຍ. ມື້ຄືນນີ້ເກືອບເບິດຄືນເລີຍນະ. ໂອ້ ທີ່ຈິງເຮົາມີໂອກາດຕັ້ງຫຼາຍເທື່ອໄດ໋ທຸກຄົນ ແຕ່ວ່າໂຊກບໍ່ເຂົ້າຂ້າງເຮົານະມື້ຄືນ. ໂດຍສະເພາະໂຕທີ່ເຮົາຍິງນັດແລກນະ ມັນບໍ່ຖືກທຸກຄົນເອີຍ. ແຕ່ວ່າບ່າວຮຽງຍັງບໍ່ລົ້ມເລີກຄວາມພະຍາຍາມທຸກຄົນ. ບ່າວຮຽງຍັງບໍ່ຍອມແພ້ນະ ບ່າວຮຽງຍັງຊິໄປຕໍ່ອີກມື້ແລງທຸກຄົນ. ເຫັນໂຕນມັນໄວ້ລຽບຮ້ອຍແລ້ວ ເຫັນໂຕນໂຕທີ່ມັນເຂົ້າກິນແລ້ວ. ມື້ແລງມີແຕ່ວ່າພໍ້ກັນມື້ແລງທຸກຄົນ ເດືອດແນ່ນອນມື້ແລງນີ້.